ມື້ນີ້ນ້ອງເອງຈະມາອະທິບາຍກ່ຽວກັບບາດແຜເນາະ. ບາດແຜແມ່ນການຈິກຂັດຂອງເນື້ອອ່ອນໃນຮ່າງກາຍ ເຊັ່ນ ໜັງ, ເສັ້ນເລືອດ. ບາດແຜພາໃຫ້ເລືອດໄຫຼອອກ ແລະ ເປັນປະຕູເຂົ້າຂອງເຊື້ອພະຍາດສູ່ຮ່າງກາຍຂອງຄົນເຮົາໄດ້. ບາດແຜຈະມີຢູ່ສີ່ປະເພດຄື ໜຶ່ງ ບາດແຜດ້ວຍຂອງມີຄົມ ມີລັກສະນະປາກບາດສະເໝີ ແລະ ພຽງກັນ ແລະ ເລືອດຈະໄຫຼອອກມາໂລດ ເພາະເສັ້ນເລືອດຖືກຕັດຂາດ. ໂດຍສະເພາະແມ່ນມີດພ້າບາດ. ສອງ ບາດແຜຈິກຂາດ ມີລັກສະນະແຂມຂອງບາດແຜຈະມົນກວ້າງ ແລະ ບໍ່ສະໝ່ຳສະເໝີກັນ ເພາະບາດແຜນີ້ມາຈາກການທັບ ຫຼື ໜີບຂອງເຄື່ອງຈັກ, ສະກັດ ຫຼື ຖືກລະເບີດ. ສາມ ບາດແຜທີ່ຖືກຫຼອກ. ບາດແຜນີ້ເກີດຂຶ້ນຈາກການຖູໄຖ, ລາກແກ່ ຫຼື ຂູດເກົາ ພໍເຊັ່ນ ນັກກິລາລົ້ມ ເຮັດໃຫ້ເລີນຫຼອກ ຫຼື ຖືກຮອຍຄັນ ຄັນຫຼາຍຈົນເກົາຫຼອກ. ສີ່ ບາດແຜທີ່ຖືກປັກ ຫຼື ແທງ. ບາດແຜນີ້ຈະເກີດຂຶ້ນຈາກການທີ່ຖືກຂອງແຫຼມສຽບ, ປັກ ຫຼື ແທງ ເຊັ່ນ ເຂັມ, ມີດ, ຕະປູ, ໜາມ, ໄມ້ແຫຼມ. ແຜນີ້ຈະເຂົ້າເລິກ ແລະ ອັນຕະລາຍຮ້າຍແຮງ ເພາະເຊື້ອພະຍາດຖືກຂັງຢູ່ໃນບາດແຜນັ້ນ ບໍ່ມີອາກາດ ສາມາດເຮັດໃຫ້ເກີດພະຍາດທະຍັກໄດ້. ຄວາມຮ້າຍແຮງຂອງບາດແຜ ຈຳເປັນທີ່ສຸດທີ່ພວກເຮົາຈະຕ້ອງໄດ້ຮູ້ຈັກການຮ້າຍແຮງຂອງບາດແຜ ເພື່ອການປິ່ນປົວໄປຕາມລຳດັບ ແລະ ສະດວກສະບາຍ. ໜຶ່ງ ບາດແຜທີ່ບໍ່ເປັນອັນຕະລາຍ ເປັນບາດແຜທີ່ມີເລືອດໄຫຼອອກໜ້ອຍ, ເປັນບາດແຜນ້ອຍໆ ແລະ ສະອາດ. ສອງ ບາດແຜທີ່ອັນຕະລາຍ ເປັນບາດແຜທີ່ເຂົ້າໄປເຖິງອະໄວຍະວະທີ່ສຳຄັນຢູ່ພາຍໃນ ເຊັ່ນ ຕັບ, ປອດ, ສະໝອງ, ລຳໄສ້, ເສັ້ນເລືອດ ແລະ ເສັ້ນປະສາດຕ່າງໆ. ສາມ ບາດແຜທີ່ຄວນໃຫ້ການພະຍາບານປິ່ນປົວດ່ວນຄື ເສັ້ນເລືອດແຕກ, ບາດແຜຢູ່ຫົວ, ບາດແຜຢູ່ຄໍ, ບາດແຜຢູ່ປອດ ແລະ ຫົວໃຈ, ບາດແຜທີ່ກວ້າງປອດໂປ່ງ. ໜ້າທີ່ຈະຕ້ອງປະຕິບັດຕໍ່ຄົນເຈັບທີ່ມີບາດແຜ. ໜຶ່ງ ເຮັດໃຫ້ເລືອດຢຸດເຊົາ ຖ້າມີການໄຫຼຂອງເລືອດ. ສອງ ປ້ອງກັນບໍ່ໃຫ້ຊັອກ ຫຼື ເກີດຂຶ້ນ, ໃຫ້ນອນຢຽດ ແລະ ຫົ່ມຜ້າໃຫ້. ສາມ ຍົກແຂນ ຫຼື ຂາທີ່ມີເລືອດອອກນັ້ນໃຫ້ສູງຂຶ້ນ ຖ້າວ່າມີກະດູກຫັກ ຫ້າມແຕະຕ້ອງ. ສີ່ ເອົາສິ່ງທີ່ກີດຂວາງບາດແຜນັ້ນອອກໃຫ້ໝົດ, ແຕ່ຢ່າແກະເຄື່ອງນຸ່ງອອກໝົດ. ຫ້າ ຖ້າຫາກມີເລືອດກ້າມ ເປັນການອັດບາດແຜ, ຢ່າແຕະຕ້ອງ ຫຼື ກວດມັນ. ຫົກ ເຮັດໃຫ້ບ່ອນບາດແຜນັ້ນບໍ່ໃຫ້ເໜັງຕີງ. ເຈັດ ຖ້າເລືອດອອກຍັງຊຶມຜ່ານຜ້າພັນແຜອອກມາ, ບໍ່ຄວນຈະແກະອອກ, ຕ້ອງເອົາຜ້າມາປົກໃສ່ອີກ ແລ້ວຫ້ຳເຕັງເປັນຊັ້ນທີສອງໄວ້. ແປດ ຖ້າຫາກວ່າເລືອດຍັງອອກຢູ່, ໃຫ້ນຳເອົາຄົນເຈັບໄປໂຮງໝໍດ່ວນ. ສຸດທ້າຍນີ້ເຮົາກໍມີການຊີ້ນຳວິທີປິ່ນປົວບາດແຜໃຫ້. ໜຶ່ງ ຕ້ອງລ້າງມືໃຫ້ສະອາດດ້ວຍສະບູ ແລະ ນ້ຳສະອາດ. ສອງ ລ້າງບາດແຜດ້ວຍນ້ຳສະອາດ ແລະ ສະບູ. ສາມ ບີບຊ່ວງແຂມບາດແຜທີ່ປັກ ຫຼື ແທງນັ້ນໃຫ້ເລືອດອອກ ເພື່ອລ້າງບາດແຜ. ສີ່ ທາບາດແຜນັ້ນດ້ວຍເຫຼົ້າ 90 ແລ້ວທາຢາແດງ ຫຼື ຢາດຳໃຫ້. ຫ້າ ຖ້າບາດແຜສຳຄັນກວ້າງໃຫຍ່ ມີນ້ຳຊຶມ ໃຫ້ຫ້ຳດ້ວຍຜ້າປົກແຜທີ່ອາດເຊື້ອພະຍາດ. ຫົກ ຖ້າຫາກວ່າບາດແຜນັ້ນແດງ, ຮ້ອນ, ເຈັບ ຫຼື ເປັນໜອງ, ແນະນຳໃຫ້ຄົນເຈັບໄປໂຮງໝໍ.